ແລະ ຢູ່ໃນວິດີໂອນີ້ເນາະ ເຮົາຈະມາເວົ້າເຖິງຂໍ້ທີໜຶ່ງເນາະ ທີ່ຄົນສ່ວນໃຫຍ່ນັ້ນຍັງຮຽນພາສາອັງກິດບໍ່ໄດ້. ຊຶ່ງຢູ່ໃນຂໍ້ທີໜຶ່ງນີ້ເນາະ ກໍຄື ຫຼາຍໆຄົນນັ້ນຍັງບໍ່ເຂົ້າໃຈເລີຍເນາະວ່າພາສາລາວ ຫຼືວ່າໄວຍາກອນພື້ນຖານຂອງພາສາລາວນີ້ເປັນແນວໃດ ຫຼືວ່າມີຫຍັງແດ່ເນາະທີ່ເຮົາຕ້ອງຮູ້ ຈຶ່ງຈະສາມາດເຮັດໃຫ້ເຮົານັ້ນເຂົ້າໃຈໃນການຮຽນພາສາອັງກິດໄດ້ດີຂຶ້ນເນາະ. ບໍ່ເຖິງກັບວ່າຕ້ອງເຂົ້າໃຈໝົດທຸກຢ່າງ, ແຕ່ມັນມີບາງຈຸດທີ່ເຮົາຕ້ອງໄດ້ເຂົ້າໃຈ, ຕ້ອງໄດ້ຮຽນຮູ້ເນາະ ໃນໄວຍາກອນພາສາລາວ, ຊຶ່ງເຮົາກໍເອີ້ນວ່າເປັນພື້ນຖານນັ້ນແຫຼະເນາະ. ຄືເຮົາຕ້ອງມີພື້ນຖານໃນພາສາຂອງເຮົາກ່ອນ ທີ່ເຮົາຈຶ່ງຈະສາມາດໄປຮຽນພາສາອັງກິດໄດ້ໄວຂຶ້ນເນາະ ຫຼືວ່າໄດ້ງ່າຍຂຶ້ນ. ສະນັ້ນຢູ່ໃນຂໍ້ທີໜຶ່ງນີ້ ເຮົາຈະໄປເບິ່ງພ້ອມກັນເລີຍເນາະ ວ່າເຮົາຈະແກ້ໄຂມັນແບບໃດ ແລະ ມີຈຸດໃດແດ່ທີ່ເຮົາຕ້ອງຮູ້ໃນໄວຍາກອນລາວ. ກໍຄືເວົ້າໄປນັ້ນແຫຼະເນາະ ກໍຄືສິ່ງທີ່ຈະເວົ້າໄປນີ້ກໍມີຢູ່ສາມຈຸດ ຊຶ່ງຂ້າພະເຈົ້າຄິດວ່າມັນເປັນພື້ນຖານເນາະ ທີ່ຄົນທຸກຄົນເລີຍທີ່ຮຽນພາສາອັງກິດນັ້ນຕ້ອງເຂົ້າໃຈກ່ອນວ່າພາສາລາວເຮົາເປັນແບບໃດ. ຊຶ່ງແຕ່ລະຈຸດນັ້ນຈະມີຄວາມສຳຄັນຫຼາຍໃນການທີ່ເຮົາຈະເອົາໄປປຽບທຽບ ຫຼືວ່າມັນຄືກັນເລີຍເນາະ ຢູ່ໃນກັບພາສາອັງກິດ. ຖ້າເຮົາເຂົ້າໃຈຢູ່ໃນຈຸດນີ້ແລ້ວ ເວລາເຮົາໄປຮຽນ ຫຼືວ່າໄປເຫັນ ເວລາເຮົາເອົາມາປຽບທຽບ ເຮົາຈະຮູ້ໄດ້ທັນທີເລີຍວ່າມັນຄືພາສາລາວອ້ອຍຕ້ອຍເນາະ. ສະນັ້ນເຮົາໄປເບິ່ງຂໍ້ທີໜຶ່ງ. ຂໍ້ທີໜຶ່ງ ເຮົາຈະເວົ້າເຖິງໂຄງສ້າງຂອງປະໂຫຍກເນາະ. ສຳລັບໂຄງສ້າງຂອງປະໂຫຍກນີ້ ຫຼາຍໆຄົນອາດຈະ ຖ້າວ່າຜູ້ໃດເຄີຍໄດ້ຮຽນພາສາອັງກິດເນາະ ເຮົາກໍຈະມັກຖາມກັນວ່າ ໂຄງສ້າງຂອງປະໂຫຍກ ຫຼືວ່າ sentence ໜຶ່ງນີ້ ມັນປະກອບມີຫຍັງແດ່? ຫຼາຍໆຄົນກໍຈະມັກຕອບໄປວ່າເນາະ subject ບວກໃຫ້ verb ບວກໃຫ້ object. ບັດນີ້ເຮົາລອງມາເບິ່ງວ່າພາສາລາວເນາະ ວ່າມັນມີຫຍັງແດ່? ໂຄງສ້າງຂອງປະໂຫຍກໃນພາສາລາວມີຈັກພາກສ່ວນ? ຊຶ່ງໂຄງສ້າງຂອງປະໂຫຍກເນາະ ໃນພາສາລາວນັ້ນ ມີຢູ່ສາມພາກສ່ວນ ຊຶ່ງກໍມີຄຳຕົວຕັ້ງເນາະ ແລ້ວກໍຄຳກຳມະ, ຄຳປະກອບ. ຫຼາຍໆຄົນເວລາຮຽນພາສາອັງກິດມັກຈະຈົ່ມເນາະ ຫຼືວ່າມັກຈະອ້າງວ່າບໍ່ສາມາດທີ່ຈະແຕ່ງປະໂຫຍກພາສາອັງກິດເອງໄດ້. ຮຽນຄຳສັບກໍຮຽນແລ້ວເນາະ ແຕ່ບໍ່ສາມາດທີ່ຈະແຕ່ງປະໂຫຍກເອງໄດ້, ບໍ່ຮູ້ວ່າຈະແຕ່ງແບບໃດ. ເພາະວ່າສິ່ງໜຶ່ງທີ່ພວກເຂົາມັກເບິ່ງຂ້າມກໍຄືໂຄງສ້າງຂອງປະໂຫຍກເນາະ. ການທີ່ເຮົາຈະຮຽນພາສາໃດໜຶ່ງ ເຮົາຕ້ອງຮູ້ວ່າໃນປະໂຫຍກຂອງພາສານັ້ນໆນີ້ປະກອບມີຫຍັງແດ່ ແລ້ວມັນລຽງກັນຈັ່ງໃດ, ຄວນຈະເອົາຄຳໃດໄປໃສ່ບ່ອນໃດເນາະ. ສະນັ້ນຄືພາສາລາວເຮົານີ້ ເຮົາຂຶ້ນຕົ້ນດ້ວຍຄຳຕົວຕັ້ງ ແລ້ວຕາມດ້ວຍຄຳກຳມະ ແລ້ວຈຶ່ງຕາມດ້ວຍຄຳປະກອບເນາະ. ຊຶ່ງຄຳປະກອບນີ້ມັນກໍຂຶ້ນຢູ່ກັບວ່າຄຳກຳມະນັ້ນເປັນຄຳກຳມະຄົບ ຫຼື ຄຳກຳມະຂາດເນາະ. ສຳລັບບາງຄົນທີ່ຍັງບໍ່ຮູ້ວ່າຄຳກຳມະຄົບ ຄຳກຳມະຂາດນີ້ແມ່ນຫຍັງເນາະ, ດຽວຈະເວົ້າແບບຫຍໍ້ໆໃຫ້ຟັງເນາະ. ຄຳກຳມະຄົບໝາຍເຖິງຄຳກຳມະທີ່ບໍ່ຈຳເປັນຕ້ອງມີຄຳປະກອບເຂົ້າມາຮ່ວມໃນປະໂຫຍກ ກໍສາມາດຟັງເຂົ້າໃຈໄດ້ແລ້ວ. ເຊັ່ນຕົວຢ່າງວ່າ ຂ້ອຍນອນເນາະ, ຂ້ອຍໄປ, ຂ້ອຍນອນ, ຂ້ອຍໄປ, ຂ້ອຍລືມ ອີ່ຫຍັງຕ່າງໆເນາະ. ຊຶ່ງຄຳພວກນີ້ບໍ່ຈຳເປັນຕ້ອງມີຄຳທາງຫຼັງ ກໍສາມາດທີ່ຈະຟັງເຂົ້າໃຈໄດ້ແລ້ວວ່າຜູ້ເວົ້ານັ້ນຕ້ອງການທີ່ຈະເວົ້າຫຍັງອອກມາເນາະ. ສ່ວນຄຳກຳມະຄົບນັ້ນໝາຍເຖິງຄຳກຳມະຂາດເນາະ. ຊຶ່ງຄຳກຳມະຂາດນັ້ນໝາຍເຖິງຄຳທີ່ຈຳເປັນຕ້ອງມີຄຳປະກອບມາຮ່ວມໃນປະໂຫຍກນຳທຸກຄັ້ງ ຈຶ່ງຈະສາມາດເຮັດໃຫ້ປະໂຫຍກນັ້ນສົມບູນ ແລະ ຈຶ່ງຈະຟັງເຂົ້າໃຈໄດ້. ເຊັ່ນຕົວຢ່າງວ່າ ຂ້ອຍກິນ. ຖ້າມີຄົນເວົ້າວ່າ ຂ້ອຍກິນລ້າໆນີ້ ມັນເປັນປະໂຫຍກທີ່ເຮັດໃຫ້ຜູ້ຟັງນັ້ນບໍ່ເຂົ້າໃຈວ່າເຈົ້າກິນຫຍັງເນາະ, ຊຶ່ງມັນຂາດສ່ວນທີ່ຈະມາ ເຂົາເອີ້ນວ່າສ່ວນຂະຫຍາຍ ກໍຄືຄຳປະກອບນີ້ແຫຼະ ຈະມາບອກວ່າຜູ້ເວົ້ານີ້ກິນຫຍັງເນາະ. ເຊັ່ນຕົວຢ່າງວ່າ ຂ້ອຍເຮັດ, ຜູ້ຟັງກໍຍັງຖ້າຟັງຢູ່ວ່າເຈົ້າເຮັດຫຍັງເນາະ. ຂ້ອຍເບິ່ງ, ຜູ້ຟັງກໍຍັງຢາກຮູ້ວ່າເຈົ້າເບິ່ງຫຍັງ. ສະນັ້ນຄຳເຫຼົ່ານີ້ນີ້ ມັນເປັນຄຳກຳມະຂາດເນາະ ທີ່ຈຳເປັນຕ້ອງມີຄຳປະກອບເຂົ້າມາຮ່ວມນຳທຸກຄັ້ງ. ຊຶ່ງສະນັ້ນບາງຄັ້ງເນາະ ຢູ່ໃນຮູບແບບຂອງປະໂຫຍກນີ້ກໍອາດຈະມີພຽງຄຳຕົວຕັ້ງບວກໃຫ້ຄຳກຳມະ. ຖ້າວ່າມັນບໍ່ມີຄຳປະກອບ ສະແດງວ່າຄຳກຳມະໃນປະໂຫຍກນັ້ນແມ່ນຄຳກຳມະຄົບ, ບໍ່ແມ່ນຄຳກຳມະຂາດເນາະ. ສະນັ້ນອັນນີ້ຄືພາບລວມ ຫຼືວ່າເວົ້າໂດຍຫຍໍ້ເນາະ ຂອງປະເພດຂອງຄຳກຳມະ ຊຶ່ງເຮົາເອີ້ນວ່າກຳມະຄົບກັບກຳມະຂາດ. ສະນັ້ນສິ່ງທີ່ສຳຄັນຢູ່ໃນປະໂຫຍກຂອງພາສາລາວນີ້ເນາະ ກໍຄືແຕ່ລະພາກສ່ວນຂອງມັນນີ້ ເຮົາຕ້ອງຮູ້ວ່າຄຳຕົວຕັ້ງແມ່ນຄຳແນວໃດເນາະ, ຄຳກຳມະແມ່ນຄຳແນວໃດ, ຄຳປະກອບແມ່ນຄຳແນວໃດເນາະ, ເຮົາຈຶ່ງຈະສາມາດທີ່ຈະແຕ່ງປະໂຫຍກໄດ້ຖືກຕ້ອງ ຫຼື ຮູ້ວ່າຄຳອັນໃດທີ່ເຮົາຈະເອົາມາເຮັດເປັນຄຳຕົວຕັ້ງໄດ້, ຄຳອັນໃດທີ່ມັນເປັນຄຳກຳມະ ແລະ ຄຳອັນໃດທີ່ຈະມາເປັນຄຳປະກອບເນາະ. ສະນັ້ນສິ່ງທີ່ເຮົາຄວນເຂົ້າໃຈກ່ອນເລີຍກໍຄືຄວາມໝາຍຂອງແຕ່ລະຄຳ. ຄຳຕົວຕັ້ງເນາະ ຄວາມໝາຍຂອງມັນກໍຄື ໝາຍເຖິງຄຳທີ່ໃຊ້ເປັນຜູ້ທີ່ບົ່ງບອກວ່າສະແດງອາການຫຍັງອອກມາເນາະ, ໝາຍຄວາມວ່າເປັນຜູ້ເຮັດນັ້ນແຫຼະ ຜູ້ສະແດງການກະທຳ. ຄຳຕົວຕັ້ງໝາຍເຖິງຜູ້ທີ່ສະແດງການກະທຳເນາະ, ກໍຈະມີຂ້ອຍ, ເຈົ້າ, ພວກເຮົາ, ພວກເຂົາເນາະ, ລາວ, ມັນ ອີ່ຫຍັງຕ່າງໆ ແລະ ກໍມີຄຳນາມທີ່ເປັນຊື່ຄົນເນາະ, ເປັນສັດ, ເປັນສິ່ງທີ່ສາມາດສະແດງການກະທຳໄດ້. ອັນນີ້ເຮົາເອີ້ນວ່າເປັນຄຳຕົວຕັ້ງ. ດຽວເຮົາຈະໄປລົງລາຍລະອຽດອີກບາດໜຶ່ງເນາະ ຢູ່ໃນການປຽບທຽບລະຫວ່າງພາສາອັງກິດກັບພາສາລາວເນາະ, ອາດຈະຢູ່ໃນຂໍ້ທີ 3. ຄຳກຳມະໝາຍເຖິງຄຳແນວໃດເນາະ? ຄຳກຳມະໝາຍເຖິງຄຳທີ່ໃຊ້ສະແດງການກະທຳເນາະ, ເຊິ່ງໝາຍຄວາມວ່າຄຳກຳມະນີ້ແຫຼະຈະເປັນຕົວມາບົ່ງບອກວ່າຄຳຕົວຕັ້ງເຮັດຫຍັງ. ເຊັ່ນຕົວຢ່າງວ່າຄຳຕົວຕັ້ງນີ້ໝາຍເຖິງພວກເຮົາ, ພວກເຮົາກິນ, ຄຳວ່າກິນນັ້ນແຫຼະເປັນຄຳທີ່ສະແດງການກະທຳ ແລະ ເປັນຕົວທີ່ມາບົ່ງບອກວ່າຄຳຕົວຕັ້ງນີ້ເຮັດຫຍັງ. ພວກເຮົາເວົ້າ, ຄຳວ່າເວົ້ານັ້ນເປັນຄຳທີ່ສະແດງເຖິງການກະທຳຂອງຄຳຕົວຕັ້ງວ່າຄຳຕົວຕັ້ງເວົ້າເນາະ. ສະນັ້ນຄຳກຳມະໝາຍເຖິງຄຳທີ່ສະແດງການເຄື່ອນເໜັງຂອງຄຳຕົວຕັ້ງເນາະ. ແລະ ສຸດທ້າຍຄືຄຳປະກອບ. ຄຳປະກອບນັ້ນໝາຍເຖິງຄຳທີ່ຖືກກະທຳເນາະ, ຖ້າເວົ້າໂດຍພາບລວມກໍຄືຜູ້ທີ່ຖືກກະທຳນັ້ນແຫຼະ. ເມື່ອມີຜູ້ກະທຳ, ມີຄຳທີ່ເປັນການກະທຳ ແລະ ຄຳປະກອບນັ້ນກໍໝາຍເຖິງຜູ້ທີ່ຖືກກະທຳ. ສະນັ້ນຄຳປະກອບນີ້ໝາຍເຖິງຄຳແນວໃດແດ່ເນາະ? ຄຳປະກອບກໍໝາຍເຖິງຄຳນາມເນາະ, ອາດຈະເປັນຂ້ອຍ ເປັນເຈົ້ານີ້ແຫຼະ, ເປັນພວກເຮົາ ເປັນພວກເຂົາກໍໄດ້ເນາະ, ເປັນຄຳນາມ ເປັນມິສເຕີສົມພອນເນາະ, ເປັນເຈນນີເຟີ ຫຼືວ່າເປັນອີ່ຫຍັງກໍໄດ້. ດຽວເຮົາຈະໄປເບິ່ງລາຍລະອຽດຢູ່ໃນການແຕ່ງປະໂຫຍກເນາະວ່າ ຈະລົງລາຍລະອຽດຢູ່ໃນຂໍ້ທີ 3 ວ່າແຕ່ລະຄຳເຮັດໜ້າທີ່ແບບໃດເນາະ. ເຊິ່ງອັນນີ້ກໍຄືຄວາມໝາຍໃນພາບລວມວ່າແຕ່ລະສ່ວນເນາະ ຫຼືວ່າແຕ່ລະພາກສ່ວນຂອງປະໂຫຍກນັ້ນ ມັນເຮັດໜ້າທີ່ແມ່ນຫຍັງ. ນີ້ແຫຼະຄືພື້ນຖານທຳອິດເລີຍທີ່ເຮົາຕ້ອງຮູ້ວ່າຢູ່ໃນປະໂຫຍກນີ້ມີຄຳໃດແດ່. ຄືຄຳຕົວຕັ້ງນີ້ ເຮົາຮູ້ແລ້ວວ່າເປັນຄຳທີ່ສະແດງເປັນຜູ້ກະທຳ ແລະ ຄຳທີ່ສາມາດເປັນຄຳຕົວຕັ້ງໄດ້ນັ້ນມີຫຍັງແດ່. ອັນນີ້ດຽວເຮົາຈະໄປເບິ່ງຢູ່ໃນຂໍ້ທີ 3 ເນາະ. ຄຳກຳມະເດ ມີຈັກປະເພດເນາະ ແລ້ວຄຳໃດແດ່ທີ່ເປັນຄຳກຳມະ? ຄຳປະກອບເດ ມີຄຳໃດແດ່? ເມື່ອເຮົາຮູ້ເຖິງສ່ວນປະກອບ ຫຼືວ່າສິ່ງທີ່ຈະມາເປັນຄຳຕົວຕັ້ງ, ມາເປັນຄຳກຳມະ, ມາເປັນຄຳປະກອບ, ນີ້ແຫຼະທີ່ເຮັດໃຫ້ເຮົາພໍເຫັນທາງໄດ້ແລ້ວວ່າ ໂອ້ ຖ້າວ່າຄຳຕົວຕັ້ງມັນເປັນຄຳປະເພດນີ້, ຄຳກຳມະມັນເປັນຄຳປະເພດນີ້, ຄຳປະກອບມັນເປັນຄຳປະເພດນີ້, ເຮົາຈະຮູ້ໄດ້ທັນທີວ່າການທີ່ຈະແຕ່ງປະໂຫຍກໃດໜຶ່ງນັ້ນ ເຮົາຄວນຈະເລືອກຄຳແບບໃດມາໃຊ້ເນາະ ຈຶ່ງຈະຖືກຕາມໂຄງສ້າງຂອງມັນ, ຈຶ່ງຈະຖືກຕາມຫຼັກໄວຍາກອນເນາະ. ສະນັ້ນອັນນີ້ຄືສິ່ງທີ່ເຮົາຕ້ອງເຂົ້າໃຈກ່ອນເນາະ. ອັນນີ້ແມ່ນໂຄງສ້າງປະໂຫຍກໃນພາສາລາວ ກໍຄືມີສາມພາກສ່ວນ, ມີຄຳຕົວຕັ້ງ, ມີຄຳກຳມະ ແລະ ຄຳປະກອບ. ບາດນີ້ເຮົາມາຕໍ່ທີ່ຕົວຢ່າງເນາະ ກໍຄື ພວກເຂົາຊ່ວຍຂ້ອຍ. ພວກເຂົາໝາຍເຖິງຄຳຕົວຕັ້ງເນາະ, ຊ່ວຍໝາຍເຖິງຄຳກຳມະ, ຂ້ອຍໝາຍເຖິງຄຳປະກອບ. ສະນັ້ນຖ້າເຮົາເບິ່ງໃນແງ່ຂອງຄວາມໝາຍກໍຄື ພວກເຂົານີ້ຊ່ວຍຂ້ອຍ, ຂ້ອຍນີ້ເປັນຜູ້ທີ່ຖືກຊ່ວຍ. ສະນັ້ນພວກເຂົາເປັນຜູ້ສະແດງການກະທຳ, ຊ່ວຍເປັນຄຳທີ່ບົ່ງບອກວ່າພວກເຂົາເຮັດແມ່ນຫຍັງ. ຂ້ອຍໝາຍເຖິງຜູ້ທີ່ໄດ້ຮັບການກະທຳຂອງພວກເຂົາ ກໍຄືຂ້ອຍທີ່ໄດ້ຮັບການຊ່ວຍເຫຼືອເນາະ. ສະນັ້ນ ອັນນີ້ເປັນຮູບແບບຂອງປະໂຫຍກຄົບເນາະ ກໍຄືມີທັງຄຳຕົວຕັ້ງ, ຄຳກຳມະ ແລະກະຄຳປະກອບ. ບັດນີ້ຢູ່ໃນປະໂຫຍກທີສອງເນາະ ລາວນອນເດິກຫຼາຍ. ຄຳວ່າເດິກຫຼາຍນີ້ບໍ່ແມ່ນຄຳປະກອບເນາະ, ໝາຍເຖິງຄຳທີ່ມາ ເຂົາເອີ້ນວ່າຄຳທີ່ສະແດງສ່ວນຂະຫຍາຍ ບອກວ່ານອນນີ້ນອນແບບໃດເນາະ, ນອນເດິກບໍ? ນອນໄວບໍ? ນອນຊ້າບໍ? ອີ່ຫຍັງກໍແລ້ວແຕ່. ສະນັ້ນຄຳວ່າເດິກຫຼາຍນີ້ເຂົາເອີ້ນວ່າເປັນຄຳຄຸນນາມເນາະ, ເປັນຄຳຄຸນນາມ. ທີ່ມາບອກເຖິງລັກສະນະຂອງການນອນ ຂອງການກະທຳ. ສະນັ້ນຄຳວ່ານອນນີ້ເປັນຄຳກຳມະຄົບ. ປະໂຫຍກນີ້ມີພຽງຄຳຕົວຕັ້ງ ແລະກະຄຳກຳມະເນາະ, ບໍ່ມີຄຳປະກອບ, ມີແຕ່ພຽງຄຳຄຸນນາມທີ່ມາຂະຫຍາຍນອນວ່ານອນແບບໃດ. ປະໂຫຍກທີສາມ ພວກເຮົາກຳລັງເຮັດວຽກບ້ານ. ພວກເຮົາກຳລັງເຮັດວຽກບ້ານນີ້ໝາຍເຖິງມີພວກເຮົາເປັນຄຳຕົວຕັ້ງເນາະ, ເຮັດວຽກ ກຳລັງເຮັດວຽກນີ້ໝາຍເຖິງຄຳກຳມະ, ສ່ວນວຽກບ້ານເນາະ ກຳລັງເຮັດນີ້ໝາຍເຖິງຄຳກຳມະ, ວຽກບ້ານໝາຍເຖິງຄຳປະກອບ. ສະນັ້ນການທີ່ປະໂຫຍກນີ້ມີທັງສາມຢ່າງ ກໍຄືຄຳຕົວຕັ້ງ, ຄຳກຳມະ, ຄຳປະກອບ, ເຮັດໃຫ້ປະໂຫຍກນີ້ຟັງໄດ້ເຂົ້າໃຈ, ເຮົາສາມາດຟັງແລ້ວເຂົ້າໃຈໄດ້ເລີຍ ແລ້ວກໍເປັນປະໂຫຍກທີ່ຄົບຖ້ວນເນາະ. ແລະນີ້ກໍຄືພາກສ່ວນຂອງປະໂຫຍກ. ແຕ່ລະຄົນລອງໄປທົບທວນເບິ່ງເນາະ ແລ້ວລອງເບິ່ງວ່າແຕ່ລະສ່ວນຂອງມັນນີ້ມີຫຍັງແດ່ເນາະ, ສາມາດໄປຄົ້ນເບິ່ງລາຍລະອຽດເນາະ. ຍິ່ງເຂົ້າໃຈໄວເທົ່າໃດກໍຍິ່ງດີ, ຍິ່ງເຂົ້າໃຈຫຼາຍເທົ່າໃດກໍຍິ່ງດີເນາະ. ອັນນີ້ເພາະວ່າຂ້າພະເຈົ້າຮວບຮວມ ແລ້ວກໍສະຫຼຸບແບບງ່າຍໆໃຫ້ເບິ່ງເນາະວ່າ ສິ່ງທີ່ເຮົາຕ້ອງເຂົ້າໃຈໃນພາສາລາວມີຫຍັງແດ່. ອັນນີ້ແມ່ນອັນທີໜຶ່ງເນາະ. ບັດນີ້ເຮົາໄປເບິ່ງອັນທີສອງ. ອັນທີສອງຄືພາກສ່ວນຂອງຄຳເວົ້າ. ຢູ່ໃນພາກສ່ວນຂອງຄຳເວົ້ານີ້ ແນ່ນອນເນາະ ຄວາມສຳຄັນຂອງມັນກໍຄື ຖ້າຈະຖາມວ່າຄວາມສຳຄັນໃນການຮຽນພາສາໃດໜຶ່ງນັ້ນມີຫຍັງແດ່ເນາະ? ມັນມີແຕ່ສອງຢ່າງເທົ່ານັ້ນ. ອັນທີໜຶ່ງຄືຫຼັກການ, ຫຼັກການໝາຍເຖິງໄວຍາກອນນະ, ແລະອັນທີສອງມາກໍຄືຄຳເວົ້າ, ເຮົາເອີ້ນວ່າຄຳສັບນັ້ນແຫຼະເນາະ. ເພາະວ່າຖ້າວ່າເຈົ້າຮູ້ແຕ່ຫຼັກການ, ເຈົ້າບໍ່ຮູ້ຄຳສັບ, ເຈົ້າກໍບໍ່ສາມາດທີ່ຈະເວົ້າໄດ້ເນາະ. ຊຶ່ງມັນເປັນສິ່ງທີ່ເປັນໄປບໍ່ໄດ້ເລີຍທີ່ຈະຮຽນພາສາໃດໜຶ່ງແລ້ວເຮົາບໍ່ຮຽນຄຳສັບ ຫຼືບໍ່ຮຽນຄຳເວົ້າໃນພາສາຂອງເຂົາເຈົ້າ. ສະນັ້ນ ພາກສ່ວນຂອງຄຳເວົ້າ ໝາຍເຖິງວ່າປະເພດຂອງຄຳເວົ້ານັ້ນນະ ມີຈັກປະເພດເນາະ, ເຮົາຕ້ອງເຂົ້າໃຈໃຫ້ມັນໄດ້ ເພາະວ່າສິ່ງເຫຼົ່ານີ້ນີ້ມັນຈະຖືກນຳເອົາໄປໃຊ້ຢູ່ໃນຂໍ້ທີໜຶ່ງ ກໍຄືເອົາໄປໃຊ້ໃນປະໂຫຍກ. ສະນັ້ນແຕ່ລະພາກສ່ວນຂອງປະໂຫຍກນັ້ນ ມັນຈະມີບອກຢູ່ແລ້ວເນາະວ່າ ຄຳເວົ້າໂຕໃດຄວນຈະປະໄວ້ທາງໜ້າ, ຄວນຈະປະໄວ້ທາງຫຼັງເນາະ, ຄວນຈະເອົາໃຊ້ເປັນຕົວປະທານ, ໃຊ້ເປັນຄຳຕົວຕັ້ງ, ເອົາໄປໃຊ້ເປັນຄຳກຳມະ ຫຼືເອົາໄປໃຊ້ເປັນຄຳປະກອບ. ສະນັ້ນຖ້າເຈົ້າຮຽນພາສາອັງກິດແລ້ວ ເຈົ້າບໍ່ເຂົ້າໃຈເລີຍວ່າ ພາກສ່ວນຂອງຄຳເວົ້າແຕ່ລະປະເພດມີຫຍັງແດ່ ແລ້ວຄຳແຕ່ລະຄຳຄວນຈະໄປປະໄວ້ສ່ວນໃດຂອງປະໂຫຍກ. ສະນັ້ນ ນັ້ນແຫຼະຈະເຮັດໃຫ້ເຈົ້າບໍ່ໄດ້ພາສາອັງກິດ. ເຖິງເຈົ້າໄດ້ ເຈົ້າກໍຈະບໍ່ສາມາດທີ່ຈະໃຊ້ມັນໄດ້ຢ່າງຖືກຕ້ອງ ເພາະວ່າເຈົ້າບໍ່ຮູ້ເດ້. ເຊັ່ນຕົວຢ່າງວ່າຄຳນາມຄວນຈະປະໄວ້ບ່ອນໃດ, ຄຳແທນນາມຄວນຈະປະໄວ້ບ່ອນໃດ. ສະນັ້ນ ສ່ວນນີ້ຖືວ່າເປັນສ່ວນທີ່ສຳຄັນຫຼາຍເນາະ. ພາກສ່ວນຂອງຄຳເວົ້າເນາະ ໃນພາສາລາວເຮົາມີຢູ່ເຈັດປະເພດ. ມີປະເພດໃດແດ່? ຂໍ້ທີໜຶ່ງເນາະ ຄຳນາມ. ຄຳນາມນີ້ໝາຍເຖິງຫຍັງເນາະ? ຄຳນາມໝາຍເຖິງຄຳທີ່ເປັນຊື່ເອີ້ນຂອງຄົນ, ສັດ, ວັດຖຸສິ່ງຂອງເນາະ, ສະຖານທີ່ ຫຼືເຮົາເອີ້ນງ່າຍໆກໍຄື ຄຳນາມໝາຍເຖິງຄຳທີ່ເປັນວັດຖຸເນາະ, ເປັນສິ່ງທີ່ເຮົາສາມາດເຫັນ, ເຮົາຈັບໄດ້. ໃຫ້ເຂົ້າໃຈແບບນີ້ກ່ອນເນາະ, ຄຳນາມເປັນສິ່ງທີ່ເຮົາສາມາດເຫັນ. ເຊັ່ນຕົວຢ່າງວ່າໂຕະ ເຮົາກໍເຫັນມັນເນາະ, ໂຕະ, ລົດ ເຮົາກໍເຫັນ, ປຶ້ມ, ຄົນ, ທຸກຢ່າງທີ່ເຮົາເຫັນ ເຮົາເອີ້ນວ່າຄຳນາມເນາະ. ອາດຈະເປັນຊື່ເອີ້ນ, ເປັນສັດ, ເປັນແມວ, ເປັນໝາ, ເປັນໝູ, ເປັນໄກ່, ອັນນີ້ກໍເປັນຄຳນາມ. ຊື່ຂອງຄົນ, ສັດ, ວັດຖຸສິ່ງຂອງເນາະ, ເປັນໂຕະ, ເປັນຕັ່ງ, ເປັນປຶ້ມ, ສະຖານທີ່, ໂຮງຮຽນ, ໂຮງໝໍເນາະ, ບ້ານເຮືອນ, ທຸກຢ່າງທີ່ເປັນສະຖານທີ່ເຮົາເອີ້ນວ່າເປັນຄຳນາມໝົດ. ສະນັ້ນທຸກຢ່າງທີ່ເວົ້າມາລ້ວນທີ່ເປັນສິ່ງທີ່ເຮົາສາມາດເຫັນໄດ້ດ້ວຍຕາເນາະ. ເຊິ່ງມັນກໍມີຄຳນາມບາງປະເພດທີ່ໄດ້ມາຈາກຄຳອື່ນ, ເຊິ່ງເຮັດໃຫ້ເຮົານັ້ນ ມັນເປັນການສະແດງເຖິງ ເຂົາເອີ້ນວ່າສະແດງອາການເນາະ. ດຽວເຮົາຈະລົງເລິກຢູ່ໃນວິດີໂອຖັດໄປວ່າຄຳນາມປະເພດນີ້ໝາຍເຖິງຫຍັງ, ແຕ່ຢູ່ໃນພື້ນຖານ ຫຼື ສ່ວນທຳອິດ ຢາກໃຫ້ເຂົ້າໃຈກ່ອນເນາະວ່າຄຳນາມນີ້ໝາຍເຖິງຄຳທີ່ເຮົາສາມາດເຫັນເນາະ ຫຼືວ່າເປັນຊື່ເອີ້ນຂອງຄົນ, ສັດ, ວັດຖຸສິ່ງຂອງນັ້ນແຫຼະເນາະ. ໃຫ້ເຂົ້າໃຈແບບນັ້ນກ່ອນ. ຂໍ້ທີສອງ ຄຳແທນນາມ. ຄຳແທນນາມໝາຍເຖິງຄຳທີ່ເອົາໄປໃຊ້ແທນຄຳນາມນັ້ນແຫຼະເນາະ. ເຊັ່ນຕົວຢ່າງວ່າ ຖ້າເຮົາໄດ້ຮຽນຄຳແທນນາມມາແດ່ແລ້ວ ເຮົາຈະເຂົ້າໃຈເລີຍວ່າ ຄຳທີ່ໃຊ້ແທນຄົນເນາະ ກໍຄື ສົມມຸດວ່າ ຂ້ອຍນີ້ ຂ້າພະເຈົ້ານີ້ ກໍໝາຍເຖິງຄຳແທນນາມລະ. ແທນໃຫ້ຕົວເອງໝາຍເຖິງຂ້ອຍ, ແທນໃຫ້ຄົນທີ່ເຮົາກຳລັງລົມຢູ່ ເຮົາເອີ້ນວ່າເຈົ້າ. ເຮົາບໍ່ຈຳເປັນຕ້ອງເອີ້ນຊື່ເຂົາເຈົ້າເນາະ, ເຮົາໃຊ້ຄຳວ່າເຈົ້າແທນ. ຖ້າວ່າເຮົາເວົ້າເຖິງບຸກຄົນທີສາມ ເຮົາກໍໃຊ້ຄຳວ່າລາວເນາະ, ຜູ້ທີ່ເຮົາກ່າວເຖິງເນາະ. ຜູ້ທີໜຶ່ງໝາຍເຖິງຂ້ອຍ, ອັນນີ້ໝາຍເຖິງຜູ້ເວົ້າຢູ່, ເຮົາໃຊ້ຄຳວ່າຂ້ອຍມາແທນລະ. ສະນັ້ນຄຳແທນນາມໝາຍເຖິງຂ້ອຍ, ເຈົ້າ, ພວກເຮົາ, ພວກເຂົາເນາະ, ມັນ, ລາວເນາະ, ອາດຈະເປັນລາວຍິງ ຫຼື ລາວຊາຍກໍແລ້ວແຕ່. ສະນັ້ນຄຳແທນນາມໝາຍເຖິງຄຳທີ່ເອົາມາໃຊ້ແທນຄຳນາມ ເພື່ອເຮັດໃຫ້ການໃຊ້ຄຳເວົ້າໃນປະໂຫຍກນັ້ນ ບໍ່ໃຫ້ມີການຊ້ຳໆກັນເນາະ, ເພາະວ່າຖ້າວ່າເຮົາໃຊ້ຄຳຊ້ຳໆກັນ ມັນຈະເຮັດໃຫ້ປະໂຫຍກນັ້ນບໍ່ມ່ວນເນາະ. ເຊັ່ນຕົວຢ່າງວ່າ ຂ້ອຍມີແມວໂຕໜຶ່ງ, ແມວເນາະ ເປັນຄຳນາມ. ຂ້ອຍມີແມວໂຕໜຶ່ງ ຊຶ່ງມັນຊື່ວ່າ ລັກກີ້ ຕົວຢ່າງ. ຂ້ອຍມີແມວໂຕໜຶ່ງ ຊຶ່ງມັນ, ມັນນີ້ໝາຍເຖິງແທນແມວລະເນາະ, ມັນນີ້ໝາຍເຖິງແມວຫັ້ນແຫຼະເນາະ. ຂ້ອຍມີແມວໂຕໜຶ່ງ ມັນຊື່ວ່າ, ສະນັ້ນເຮົາຈະບໍ່ເວົ້າວ່າ ຂ້ອຍມີແມວໂຕໜຶ່ງ ແມວຊື່ວ່າລັກກີ້, ແມວໜ້າຮັກຫຼາຍ, ແມວສີຂາວ. ສະນັ້ນຄຳວ່າແມວນີ້ຈະຖືກແທນດ້ວຍຄຳວ່າມັນເນາະ. ເຮົາຈະເວົ້າພຽງຄຳວ່າແມວຄຳດຽວເທົ່ານັ້ນ. ເຊັ່ນຕົວຢ່າງທີ່ຍົກໄປເມື່ອກີ້, ເຊັ່ນຕົວຢ່າງວ່າ ຂ້ອຍມີແມວໂຕໜຶ່ງ ມັນຊື່ວ່າລັກກີ້, ມັນສີຂາວເນາະ, ມັນຕົວໃຫຍ່ ອີ່ຫຍັງກໍແລ້ວແຕ່. ສະນັ້ນຄຳວ່າມັນຈະມາແທນໃຫ້ຄຳວ່າແມວເນາະ. ເຊັ່ນຕົວຢ່າງວ່າ ຂ້ອຍມີໝູ່ຜູ້ໜຶ່ງເນາະ ຊື່ວ່າສົມພອນ. ລາວເປັນຄົນສູງເນາະ, ລາວເປັນຄົນຜິວເຂັ້ມ, ລາວເປັນຄົນຜົມຍາວ. ສະນັ້ນຄຳວ່າລາວນີ້ໝາຍເຖິງສົມພອນນັ້ນແຫຼະເນາະ. ຄຳແທນນາມໝາຍເຖິງຄຳທີ່ເຮົາໃຊ້ເພື່ອມາແທນຄຳນາມ ເພື່ອເຮັດໃຫ້ປະໂຫຍກນັ້ນບໍ່ຈຳເປັນຕ້ອງໃຊ້ຄຳນາມຫຼາຍຄຳເນາະ ແລະ ກໍເຮັດໃຫ້ປະໂຫຍກນັ້ນຟັງມ່ວນຂຶ້ນ ແລະ ກໍຈະບໍ່ມີຜູ້ໃດເນາະທີ່ຈະໄປໃຊ້ຄຳນາມຄຳເກົ່ານັ້ນຊ້ຳໆໆຢູ່ຫັ້ນ. ສະນັ້ນຄຳນາມຈະຖືກກ່າວພຽງຄັ້ງດຽວເນາະ ຢູ່ໃນປະໂຫຍກ ແລ້ວຫຼັງຈາກນັ້ນມັນຈະຖືກແທນດ້ວຍຄຳແທນນາມ. ສະນັ້ນອັນນີ້ຄືຄວາມໝາຍຂອງຄຳແທນນາມເນາະ. ຄຳກຳມະໝາຍເຖິງຄຳທີ່ສະແດງອາການເຄື່ອນເໜັງ. ເຮົາຄິດງ່າຍໆເນາະ, ຄຳກຳມະໝາຍເຖິງຄຳທີ່ສະແດງກິລິຍາ ຫຼືວ່າອາການເຄື່ອນເໜັງຂອງຄົນ, ສັດ, ວັດຖຸ, ສິ່ງຂອງນີ້ແຫຼະເນາະ. ສິ່ງທີ່ເໜັງໄດ້ກໍມີແຕ່ຄົນນີ້ແຫຼະເນາະ, ຄົນ, ສັດ, ວັດຖຸ, ສິ່ງຂອງ ບາງຄັ້ງມັນກໍຖືກເຮັດໃຫ້ເໜັງໄດ້. ສະນັ້ນຄຳໃດກໍແລ້ວແຕ່ທີ່ເຮົາເວົ້າມາແລ້ວມັນບໍ່ນິ່ງເສີຍເນາະ ຫຼືວ່າມັນມີການເຄື່ອນເໜັງ, ອັນນັ້ນແຫຼະຄືຄຳກຳມະ. ເຊັ່ນຕົວຢ່າງວ່າຍ່າງ, ຄັນຢືນຢູ່ເສີຍໆນີ້ເຮົາບໍ່ເອີ້ນວ່າຍ່າງເນາະ. ຍ່າງໝາຍເຖິງສິ່ງທີ່ມັນເຄື່ອນເໜັງເນາະ ກໍຄືເປັນຄຳກຳມະ. ໄປຊີ້ ໄປກໍໝາຍເຖິງຄຳກຳມະ. ຄັນວ່າໄປແລ້ວບໍ່ແມ່ນຢູ່ບ່ອນເກົ່າແລ້ວເນາະ, ມັນຕ້ອງເຄື່ອນເໜັງ. ກິນຊີ້ ທຸກຢ່າງທີ່ສະແດງອາການເຄື່ອນເໜັງເນາະ, ບໍ່ວ່າຈະເປັນກິນ, ເປັນນອນ, ຫາຍໃຈ, ແລ່ນເນາະ, ຍ່າງ, ທຸກຄຳທີ່ສະແດງເຖິງການເຄື່ອນເໜັງ ເຮົາເອີ້ນວ່າຄຳກຳມະ. ສະນັ້ນອັນນີ້ຖືວ່າເປັນສິ່ງທີ່ເຮົາຕ້ອງເຂົ້າໃຈ, ໄຈ້ແຍກໃຫ້ມັນຖືກເນາະ. ເພາະວ່າຄຳທຸກຄຳທີ່ເຮົາໄຈ້ແຍກນີ້ ມັນຈະໄປໃຊ້ຕອນໃດເນາະ? ເຮົາຈະໄປໃຊ້ຕອນທີ່ເຮົາໄປຮຽນຄຳສັບນັ້ນແຫຼະ. ເຊັ່ນຕົວຢ່າງວ່າເຈົ້າຮຽນຄຳສັບ table, table ແປວ່າໂຕະ. ເຈົ້າຮູ້ໄດ້ທັນທີເລີຍວ່າ table ແປເປັນຄຳນາມ, ເພາະວ່າມັນເປັນສິ່ງທີ່ເຮົາຈັບຕ້ອງໄດ້ເນາະ, ມັນເປັນວັດຖຸ. ຖ້າເຈົ້າຮຽນຄຳວ່າ walk, walk ແປວ່າຍ່າງ, ເຮົາກໍຮູ້ໄດ້ທັນທີເລີຍວ່າ ໂອ້ ອັນນີ້ມັນເປັນຄຳກຳມະ ເພາະວ່າມັນເຄື່ອນເໜັງເນາະ. You ແປວ່າເຈົ້າ, ເຮົາກໍຮູ້ໄດ້ທັນທີເລີຍວ່າເຈົ້ານີ້ໝາຍເຖິງຄຳແທນນາມ, ເອົາມາໃຊ້ແທນຄົນເນາະ, ຜູ້ທີ່ເຮົາກຳລັງເວົ້ານຳຫັ້ນ. ອັນນີ້ແຫຼະ ເຮົາຈະໄດ້ໄປໃຊ້ເວລາທີ່ເຮົາຮຽນຄຳສັບມາແລ້ວ, ເຮົາຈະຕ້ອງຮູ້ວ່າມັນເປັນຄຳປະເພດໃດ ແລ້ວຄຳປະເພດນັ້ນຈະເອົາໄປໄວ້ບ່ອນໃດໃນປະໂຫຍກເນາະ. ຂໍ້ທີສີ່ ຄຳຄຸນນາມ. ຄຳຄຸນນາມໝາຍເຖິງຄຳທີ່ໃຊ້ບົ່ງບອກລັກສະນະຕ່າງໆຂອງຄຳຕົວຕັ້ງເນາະ, ຂອງຄຳຕົວຕັ້ງ. ຊຶ່ງຢູ່ໃນພາສາລາວເຮົາ, ຄຳຄຸນນາມສາມາດໃຊ້ບອກລັກສະນະໄດ້ທັງຄຳຕົວຕັ້ງ ແລະ ຄຳກຳມະ, ໝາຍຄວາມວ່າໃຊ້ໄດ້ທັງສອງເນາະ, ກໍຄືຈະບອກວ່າ ເຊັ່ນຕົວຢ່າງວ່າບອກລັກສະນະຂອງຄຳຕົວຕັ້ງນີ້, ເຊັ່ນຕົວຢ່າງວ່າ ຂ້ອຍເປັນຄົນຕຸ້ຍ. ຄຳວ່າຕຸ້ຍນີ້ເປັນຄຳທີ່ບອກລັກສະນະຂອງຂ້ອຍເນາະ ວ່າຂ້ອຍເປັນຄົນຕຸ້ຍ. ຂ້ອຍບໍ່ສະບາຍເນາະ. ຄຳວ່າບໍ່ສະບາຍກໍເປັນຄຳທີ່ມາບອກລັກສະນະວ່າຂອງຂ້ອຍເນີ້ຍ ຂ້ອຍບໍ່ສະບາຍເນາະ. ຂ້ອຍ ເຊັ່ນຕົວຢ່າງວ່າຂ້ອຍຫິວເຂົ້າ, ຄຳວ່າຫິ້ວເຂົ້າມັນກໍເປັນຄຳທີ່ມາບົ່ງບອກລັກສະນະຂອງຂ້ອຍ. ອັນນີ້ແມ່ນຄຳແທນນາມ ບໍ່ແມ່ນເນາະ ຄຳຄຸນນາມທີ່ມາໃຊ້ບອກລັກສະນະຂອງຄຳຕົວຕັ້ງ ບອກຂ້ອຍເນາະ. ບັດນີ້ເຮົາລອງມາເບິ່ງວ່າ ຄຳຄຸນນາມທີ່ມັນໄປບອກລັກສະນະຂອງຄຳກຳມະ ກໍຄື ມັນຈະໄປບອກວ່າ ເຊັ່ນຕົວຢ່າງວ່າ ຂ້ອຍຍ່າງໄວເນາະ. ຄຳວ່າໄວນີ້ມາບອກລັກສະນະຂອງການຍ່າງ ບໍ່ແມ່ນບອກຂ້ອຍໄວໄດ໋ເນາະ. ຂ້ອຍນີ້ນະຍ່າງໄວ. ຂ້ອຍກິນເຂົ້າຊ້າ. ຄຳວ່າຊ້າໝາຍເຖິງຄຳທີ່ມາບົ່ງບອກເຖິງການກິນວ່າກິນຊ້າ. ຢູ່ໃນພາສາລາວເຮົານີ້ ຄຳຄຸນນາມຈະບອກລັກສະນະໄດ້ສອງຄຳເນາະ ກໍຄືບອກເຖິງລັກສະນະຂອງຄຳຕົວຕັ້ງ ແລະ ຄຳກຳມະ. ສ່ວນພາສາອັງກິດຈະຕ່າງເນາະ ຕ່າງເລີຍ ຄືພາສາອັງກິດນີ້ ຄຳຄຸນນາມນີ້ຈະບອກລັກສະນະໄດ້ພຽງແຕ່ຄຳຕົວຕັ້ງ. ແຕ່ຖ້າວ່າຕ້ອງການທີ່ຈະໄປບອກລັກສະນະຂອງຄຳກຳມະນີ້ ກໍຄືຕ້ອງໄດ້ໃຊ້ ເຂົາເອີ້ນວ່າຄຳກຳມະວິເສດ ພາສາອັງກິດເຂົາເອີ້ນວ່າ adverb ເນາະ ເຊິ່ງພາສາລາວເຮົາບໍ່ມີເນາະ. ແຕ່ຮູ້ສຶກວ່າຕອນຢູ່ໃນຫຼັກສູດຂອງມະຫາວິທະຍາໄລນີ້ ເລີ່ມເອົາເຂົ້າມາໃຊ້ແລ້ວເນາະ ກໍຄືຄຳກຳມະວິເສດ ເລີ່ມເອົາມາໃຊ້ລະ ເພາະວ່າກ່ອນໜ້ານັ້ນຄຳຄຸນນາມນີ້ຈະເຮັດທັງສອງຢ່າງເລີຍ ຄືບອກລັກສະນະຂອງທັງຄຳຕົວຕັ້ງ ແລະ ຄຳກຳມະ. ແຕ່ຄ່ອນຂ້າງທີ່ຈະເຫັນຢູ່ໃນຫຼັກສູດຂອງມະຫາໄລ ເຂົາເຈົ້າເລີ່ມເອົາຄຳກຳມະວິເສດນີ້ເຂົ້າມາແລ້ວ ກໍຄື adverb ເຂົ້າມາເພື່ອມາບົ່ງບອກ ມາແຍກກັບຄຳຄຸນນາມເນາະ. ຄຳຄຸນນາມນີ້ພາສາອັງກິດເຂົາເອີ້ນວ່າ adjective ສ່ວນຄຳກຳມະວິເສດເຮົາເອີ້ນວ່າ adverb. Adjective ທີ່ເອີ້ນວ່າຄຳຄຸນນາມໃນພາສາລາວນີ້ ໃຊ້ເພື່ອບອກເຖິງລັກສະນະຂອງຄຳຕົວຕັ້ງ. ສ່ວນ adverb ຫຼືວ່າຄຳກຳມະວິເສດນີ້ ເຮົາເອີ້ນວ່າເປັນຄຳທີ່ເຮົາຈະມາໃຊ້ບົ່ງບອກເຖິງລັກສະນະຂອງຄຳກຳມະ. ດຽວຈະໄປລົງລາຍລະອຽດເນາະ ຢູ່ໃນວິດີໂອຖັດໄປ. ຕໍ່ມາຄືຄຳເຊື່ອມເນາະ. ຄຳເຊື່ອມໝາຍເຖິງຄຳທີ່ໃຊ້ເຊື່ອມຄຳຕໍ່ຄຳເນາະ. ເຊັ່ນຕົວຢ່າງວ່າ ຄຳເຊື່ອມ ເຊັ່ນຕົວຢ່າງວ່າ ຢູ່ເທິງເນາະ ຢູ່ລຸ່ມ ຢູ່ທີ່ເນາະ ຢູ່ໃນ ຢູ່ນອກ. ຄຳເຫຼົ່ານີ້ລ້ວນແຕ່ເປັນຄຳເຊື່ອມເນາະ ເຮັດໃຫ້ປະໂຫຍກນີ້ມັນເຊື່ອມເຂົ້າກັນ ເຮັດໃຫ້ຄຳເວົ້າເນາະ. ຄຳເຊື່ອມນີ້ ຄັນຈະເອີ້ນໄປນີ້ ເຂົາເອີ້ນວ່າ ຖ້າຈະທຽບໄປເນາະ ຄຳເຊື່ອມ ໝາຍເຖິງຄຳທີ່ໃຊ້ເຊື່ອມລະຫວ່າງຄຳກັບຄຳຢູ່ໃນປະໂຫຍກດຽວເນາະ. ເຊັ່ນຕົວຢ່າງວ່າ ຂ້ອຍໄປຕະຫຼາດກັບແມ່. ຂ້ອຍໄປຕະຫຼາດນີ້ຖືວ່າເປັນປະໂຫຍກໜຶ່ງລະ. ຄຳວ່າກັບນັ້ນໝາຍເຖິງຄຳເຊື່ອມ ເຊື່ອມລະຫວ່າງຂ້ອຍກັບແມ່ເນາະ ເຊື່ອມລະຫວ່າງຕະຫຼາດກັບແມ່ ໝາຍຄວາມວ່າຂ້ອຍໄປຕະຫຼາດກັບແມ່. ດຽວເຮົາຈະໄປລົງລາຍລະອຽດອີກວັນໜຶ່ງເນາະ. ຄຳເຊື່ອມນີ້ ຖ້າວ່າເຫັນປະໂຫຍກເຮົາຈະເຂົ້າໃຈໄດ້ເລີຍ. ຄຳເຊື່ອມໃຫ້ເຂົ້າໃຈງ່າຍໆວ່າ ໝາຍເຖິງຄຳທີ່ໃຊ້ເຊື່ອມລະຫວ່າງຄຳກັບຄຳເນາະ ຢູ່ໃນປະໂຫຍກ ຈະເປັນແບບນັ້ນ. ບັດນີ້ຄຳຕໍ່ເນາະ ຄຳຕໍ່ນີ້ໝາຍເຖິງຄຳທີ່ໃຊ້ຕໍ່ລະຫວ່າງເນາະ ປະໂຫຍກກັບປະໂຫຍກ ໝາຍຄວາມວ່າມີສອງປະໂຫຍກ ແລ້ວເອົາປະໂຫຍກນີ້ມາຕໍ່ກັນ. ມັນຈະຕ່າງຈາກຄຳເຊື່ອມເນາະ. ຄຳເຊື່ອມນີ້ມີປະໂຫຍກດຽວ ແລ້ວເອົາຄຳກັບຄຳມາຕໍ່ກັນ. ແຕ່ຖ້າວ່າເປັນຄຳຕໍ່ບາດນີ້ ຄຳຕໍ່ນີ້ໝາຍເຖິງຄຳທີ່ເຮົາໃຊ້ຕໍ່ລະຫວ່າງປະໂຫຍກກັບປະໂຫຍກເນາະ. ເຊິ່ງຄຳເຊື່ອມນີ້ເຮົາເອີ້ນວ່າ preposition ເນາະ ໃນພາສາອັງກິດ. ສ່ວນຄຳຕໍ່ນີ້ເຮົາເອີ້ນວ່າ conjunction. ຄຳຕໍ່ໃຊ້ຕໍ່ລະຫວ່າງປະໂຫຍກກັບປະໂຫຍກ. ເຊັ່ນຕົວຢ່າງວ່າ ຂ້ອຍໄປໂຮງຮຽນຊ້າ ແຕ່ໂຊກດີທີ່ອາຈານບໍ່ຂຶ້ນ. ຂ້ອຍໄປໂຮງຮຽນຊ້ານີ້ເປັນປະໂຫຍກໜຶ່ງລະ. ແຕ່ນີ້ໝາຍເຖິງຄຳທີ່ເອົາມາເຊື່ອມລະຫວ່າງຂ້ອຍໄປໂຮງຮຽນຊ້າ ແຕ່ໂຊກດີທີ່ອາຈານບໍ່ຂຶ້ນ. ຄຳວ່າໂຊກດີແຕ່ອາຈານບໍ່ຂຶ້ນນີ້ຖືວ່າເປັນອີກປະໂຫຍກໜຶ່ງ. ເຮົາໃຊ້ຄຳວ່າແຕ່ເນາະມາເຊື່ອມ ເຮັດໃຫ້ປະໂຫຍກນີ້ກາຍເປັນປະໂຫຍກດຽວ ໂດຍທີ່ມີຄຳຕໍ່ເນາະ ມາຊ່ວຍໃນການຕໍ່ລະຫວ່າງປະໂຫຍກກັບປະໂຫຍກ. ສະນັ້ນຄວາມແຕກຕ່າງຂອງຄຳເຊື່ອມກັບຄຳຕໍ່ໃຫ້ເຂົ້າໃຈງ່າຍໆໄວ້ນັ້ນເນາະ. ຄຳເຊື່ອມເຊື່ອມລະຫວ່າງຄຳກັບຄຳໃນປະໂຫຍກດຽວ, ສ່ວນຄຳຕໍ່ນັ້ນຕໍ່ລະຫວ່າງປະໂຫຍກກັບປະໂຫຍກເນາະ. ແລະ ສຸດທ້າຍຄຳອຸທານເນາະ. ຄຳອຸທານໝາຍເຖິງກຸ່ມຄຳໜຶ່ງເນາະ ທີ່ໃຊ້ເພື່ອສະແດງອາລົມທີ່ເຮົາບໍ່ຄາດວ່າມັນຈະເກີດຂຶ້ນເນາະ. ຄຳອຸທານນີ້ບໍ່ມີຜູ້ໃດຕັ້ງໃຈອຸທານເນາະ. ອຸທານໝາຍເຖິງຄຳທີ່ອອກມາຈາກຄວາມຕົກໃຈເນາະ, ດີໃຈ, ມີຄວາມສຸກ ຫຼືວ່າຢ້ານ, ຊຶ່ງມັນຈະອອກມາເອງ ເຊັ່ນຕົວຢ່າງວ່າ ໂອ້ ເນາະ ຫຼືວ່າທ້ວງ, ທັກທ້ວງອີ່ຫຍັງບາງຢ່າງເນາະ. ອັນນີ້ເຮົາເອີ້ນວ່າຄຳອຸທານ, ຊຶ່ງມັນກະບໍ່ຄ່ອນຂ້າງຈະຊັບຊ້ອນປານໃດ. ຊຶ່ງຄຳທີ່ຊັບຊ້ອນຄ່ອນຂ້າງຫຼາຍກະຄືຂໍ້ທີ 1 ຈົນຮອດຂໍ້ທີ 6 ນີ້ແຫຼະເນາະ, ຄຳນາມຈົນມາຮອດຄຳເຊື່ອມຄຳຕໍ່ນີ້ແຫຼະ. ດຽວເຮົາຈະໄປລົງລາຍລະອຽດເນາະວ່າແຕ່ລະຄຳນີ້ມັນມີການໃຊ້ແບບໃດແດ່ ຢູ່ໃນວິດີໂອຖັດໄປ. ຕອນນີ້ໃຫ້ເຂົ້າໃຈກ່ອນວ່າແຕ່ລະປະເພດຂອງຄຳນີ້ມັນມີຄວາມໝາຍແບບໃດເນາະ. ຂໍ້ທີ 3 ເນາະ ປະເພດຂອງປະໂຫຍກ. ເຮົາເວົ້າຢູ່ໃນຂໍ້ທີ 1 ແມ່ນໂຄງສ້າງຂອງປະໂຫຍກເນາະ ວ່າແຕ່ລະສ່ວນຂອງປະໂຫຍກນັ້ນປະກອບມີຄຳຫຍັງແດ່ ແລະ ຂໍ້ທີ 2 ເຮົາເວົ້າເຖິງຄຳຕ່າງໆເນາະ ທີ່ຈະມາໃຊ້ໃນປະໂຫຍກ ວ່າຢູ່ໃນປະໂຫຍກໜຶ່ງ ຖ້າເຮົາຈະເອົາຄຳນາມ, ຄຳແທນນາມ, ຄຳກຳມະມາໃຊ້ນັ້ນ ເຮົາຄວນຈະໄປປະໄວ້ບ່ອນໃດໃນປະໂຫຍກເນາະ. ແລະ ມາເຖິງຂໍ້ທີ 3 ເນາະ ກໍຄືເຮົາເອີ້ນວ່າປະເພດຂອງປະໂຫຍກ. ປະເພດຂອງປະໂຫຍກໃນພາສາລາວນີ້ຖືວ່າມີຫຼາຍເນາະ, ຈື່ໄດ້ວ່າໜ້າຈະມີຢູ່ປະມານຫ້າເນາະ, ຫ້າປະເພດ. ແຕ່ທີ່ເຮົາໄດ້ໃຊ້ຢູ່ຕະຫຼອດນີ້ກໍຄື ບໍ່ນັບເນາະ ພວກປະໂຫຍກບອກເລົ່າ, ປະໂຫຍກຄຳຖາມ ຫຼື ປະໂຫຍກປະຕິເສດນີ້ ເຮົາຈະບໍ່ນັບຢູ່ແລ້ວ ເພາະວ່າເປັນສິ່ງທີ່ເຮົາຮູ້ກັນຢູ່ແລ້ວເນາະ. ແຕ່ປະໂຫຍກບອກເລົ່າ, ປະໂຫຍກຄຳຖາມ ຫຼື ປະໂຫຍກປະຕິເສດນັ້ນ ກໍຖືວ່ານອນຢູ່ໃນນີ້ແຫຼະເນາະ. ຂໍ້ທີ 1 ນີ້ ປະໂຫຍກກົງ. ປະໂຫຍກກົງນີ້ ຖ້າເປັນພາສາອັງກິດເຮົາເອີ້ນວ່າ active ເນາະ, active sentence ເນາະ. ໝາຍຄວາມວ່າຈັ່ງໃດເນາະ? ປະໂຫຍກກົງໝາຍເຖິງປະໂຫຍກທີ່ຕົວປະທານເປັນຜູ້ສະແດງການກະທຳເອງເນາະ ໂດຍກົງ. ເຊັ່ນຕົວຢ່າງວ່າ ຂ້ອຍກິນເຂົ້າຕອນ 7 ໂມງ. ໝາຍຄວາມວ່າຄຳຕົວຕັ້ງທີ່ເປັນຂ້ອຍນີ້ສະແດງອາການໂດຍຕົງເລີຍວ່າຂ້ອຍນີ້ເປັນຄົນເຮັດເນາະ. ພວກເຮົາໄປໂຮງຮຽນ. ຊຶ່ງປະໂຫຍກທີ່ເຮົາເຫັນຢູ່ຕະຫຼອດ ເຮົາເອີ້ນວ່າປະໂຫຍກກົງ ແລະ ປະໂຫຍກບອກເລົ່າ, ປະໂຫຍກອີ່ຫຍັງທຳມະດາ. ປະໂຫຍກກົງໝາຍເຖິງປະໂຫຍກທີ່ຕົວປະທານສະແດງການກະທຳເອງເນາະ. ຂ້ອຍໄປ, ຂ້ອຍເຮັດ, ຂ້ອຍກິນ, ພວກເຮົານອນເນາະ ຫຼືວ່າພວກເຮົາເຮັດວຽກ ອີ່ຫຍັງກໍແລ້ວແຕ່. ອັນນີ້ເຮົາເອີ້ນວ່າປະໂຫຍກກົງ ໝາຍເຖິງປະໂຫຍກທີ່ຕົວປະທານເປັນຜູ້ທີ່ເຮັດເອງກັບມືເນາະ, ລົງມືເຮັດເອງ. ສະນັ້ນປະໂຫຍກພວກນີ້ຈະບໍ່ມີຫຍັງຊັບຊ້ອນຫຼາຍ. ອັນທີສອງມາຄືປະໂຫຍກອ້ອມເນາະ ຫຼືເຮົາເອີ້ນວ່າ passive ເນາະ, passive voice ພາສາອັງກິດ. Passive voice ໝາຍເຖິງປະໂຫຍກອ້ອມ, ປະໂຫຍກທີ່ຄຳຕົວຕັ້ງ ຫຼືວ່າຕົວປະທານນີ້ເປັນຜູ້ທີ່ຖືກເຮັດ ຫຼືວ່າຖືກກະທຳ. ຕົວຢ່າງເນາະ, ຂ້ອຍຖືກຈັບ. ຄັນວ່າຂ້ອຍຖືກຈັບນີ້ ຜູ້ທີ່ມາຈັບຂ້ອຍນັ້ນ ໝາຍຄວາມວ່າບໍ່ແມ່ນຂ້ອຍນີ້ເປັນຄົນຈັບຕົວເອງເນາະ, ໝາຍຄວາມວ່າຂ້ອຍຖືກຈັບນີ້ ໝາຍຄວາມວ່າຕ້ອງມີຄົນຜູ້ໃດຜູ້ໜຶ່ງມາເຮັດໃຫ້ຂ້ອຍ, ມາຈັບຂ້ອຍເນາະ. ພວກເຂົາຖືກເລືອກໃຫ້ເຂົ້າຮ່ວມງານ, ໝາຍຄວາມວ່າພວກເຂົານີ້ຖືກເລືອກໂດຍຜູ້ໃດຜູ້ໜຶ່ງເນາະ ໃຫ້ເຂົ້າຮ່ວມງານ. ສະນັ້ນປະໂຫຍກພວກນີ້ນີ້ຈະບົ່ງບອກເຖິງການທີ່ໄດ້ຮັບການກະທຳບາງຢ່າງ ຫຼືວ່າຖືກເຮັດບາງຢ່າງເນາະ. ເຊັ່ນຕົວຢ່າງວ່າ ຂ້ອຍນີ້ຖືກແມ່ດ່າ, ແມ່ຫັ້ນແຫຼະດ່າຂ້ອຍເນາະ. ຖ້າແປກັບ ໝາຍຄວາມວ່າ ຖ້າແປເປັນປະໂຫຍກກົງກັບຄືນມາ ກໍຄືແມ່ດ່າຂ້ອຍ, ຂ້ອຍຖືກແມ່ດ່າ. ຕຳຫຼວດຈັບຂ້ອຍ, ຂ້ອຍຖືກຕຳຫຼວດຈັບເນາະ, ຈະເປັນແບບນັ້ນ. ເຊັ່ນຕົວຢ່າງວ່າ ທ່ານປະທານເລືອກພວກເຂົາ, ກໍໝາຍເຖິງວ່າພວກເຂົາຖືກເລືອກເນາະ. ສະນັ້ນມັນຈະເປັນປະໂຫຍກແບບນີ້. ຊຶ່ງໃນພາສາອັງກິດນີ້ passive ນີ້ຈະຖືວ່າເປັນປະໂຫຍກທີ່ເຮົາໃຊ້ເປັນປະຈຳ ແລະ ກໍຖືວ່າເປັນຈຸດໜຶ່ງທີ່ຕ້ອງໄດ້ເຂົ້າໃຈເລີຍເນາະ passive voice ເພາະວ່າເປັນປະໂຫຍກທີ່ເຮົາຕ້ອງໄດ້ເຂົ້າໃຈ ແລະ ໃຊ້ໃຫ້ມັນຖືກຕ້ອງຕາມຫຼັກການເນາະ ຕາມໄວຍາກອນເຂົາເຈົ້າ, ຊຶ່ງມັນກໍຄ່ອນຂ້າງຊັບຊ້ອນຢູ່ໜ້ອຍໜຶ່ງເນາະ ທີ່ເຮັດໃຫ້ເຮົາຕ້ອງໄດ້ເອົາໃຈໃສ່ໃນການຮຽນໂຕນີ້ໃຫ້ມັນລົງເລິກໃນການຮຽນປະໂຫຍກອ້ອມນີ້. ສະນັ້ນປະເພດຂອງປະໂຫຍກໃນພາສາອັງກິດກໍຈະມີສອງຢ່າງນີ້ລະ, ປະໂຫຍກກົງກັບປະໂຫຍກອ້ອມ ທີ່ເຮົາຈະໄດ້ເຫັນຢູ່ຕະຫຼອດ. ສະນັ້ນອັນນີ້ຄືຢູ່ໃນຂໍ້ທີ 1 ເນາະ ທີ່ຄົນສ່ວນໃຫຍ່ຮຽນພາສາອັງກິດແລ້ວຄ່ອນຂ້າງທີ່ຈະລະເລີຍໃນການຮຽນໄວຍາກອນລາວ. ແລະ ນີ້ຄືສ່ວນໜຶ່ງເນາະ ທີ່ຂ້າພະເຈົ້າສະຫຼຸບມາໃຫ້ວ່າ ການຮຽນພາສາອັງກິດນັ້ນ ຖ້າເຮົາເຂົ້າໃຈຢູ່ໃນຈຸດເຫຼົ່ານີ້ນີ້ ພາສາອັງກິດບໍ່ໄດ້ແມ່ນເລື່ອງຍາກເນາະ. ເພາະວ່າຂໍບອກເລີຍວ່າພາສາອັງກິດມັນຄ້າຍໆກັບພາສາລາວນີ້ແຫຼະ, ມັນກໍຕ່າງກັນແຕ່ຄຳເວົ້ານີ້ແຫຼະເນາະ. ເຊັ່ນຕົວຢ່າງວ່າຄຳນາມ ພາສາອັງກິດມັນກໍວ່າ noun ເນາະ, ຄຳແທນນາມມັນກໍ pronoun ຊຶ່ງຄວາມໝາຍມັນກໍຄືກັນ, noun ກໍແປອັນດຽວກັນ, pronoun ກໍອັນດຽວກັນເນາະ, ຕ່າງແຕ່ວ່າເຮົາເອີ້ນເປັນພາສາລາວ ຫຼື ພາສາອັງກິດເທົ່ານັ້ນ. ສະນັ້ນ ຖ້າວ່າເຮົາເຂົ້າໃຈພື້ນຖານຂອງພາສາລາວແລ້ວ ພາສາອັງກິດມັນກະເຂົ້າໃຈໄປໂດຍອັດຕະໂນມັດເນາະ, ມັນຈະເປັນແບບນັ້ນ. ສະນັ້ນນີ້ແຫຼະຈຶ່ງບອກວ່າ ການທີ່ເຮົາມີພື້ນຖານໃນການຮຽນພາສາລາວນີ້ ຖືວ່າເປັນທຶນເບື້ອງຕົ້ນເນາະ, ເຂົາເອີ້ນວ່າເປັນຂໍ້ໄດ້ປຽບເບື້ອງຕົ້ນເລີຍ ທີ່ເຮັດໃຫ້ເຮົາຮຽນພາສາອື່ນໄດ້ງ່າຍ. ສະນັ້ນ ບໍ່ວ່າຈະເປັນພາສາອັງກິດ, ພາສາຍີ່ປຸ່ນ, ພາສາຝຣັ່ງ ຫຼື ພາສາອີ່ຫຍັງກໍແລ້ວແຕ່, ພາສາຈີນ, ທຸກຢ່າງມັນພື້ນຖານອັນດຽວກັນ, ມີສ່ວນປະກອບຂອງປະໂຫຍກ, ມີພາກສ່ວນຂອງຄຳເວົ້າ. ສະນັ້ນ ຖ້າເຮົາເຂົ້າໃຈພາສາລາວປຶບ ບໍ່ແມ່ນວ່າຄຳນາມຂອງພາສາລາວຄວາມໝາຍເປັນແບບນີ້ ແລ້ວຄຳນາມຂອງພາສາຈີນ, ພາສາຍີ່ປຸ່ນ ມັນຊິແຕກຕ່າງອອກໄປ, ມັນບໍ່, ມັນອັນດຽວກັນເນາະ. ສະນັ້ນ ຖ້າວ່າເຮົາມີພື້ນຖານຂອງພາສາເຮົາແລ້ວ ເຮົາໄປຮຽນພາສາໃດກໍງ່າຍເລີຍ. ເຮົາບໍ່ຈຳເປັນຕ້ອງໄປທ່ອງຄືນວ່າ ໂອ້ ຄຳນາມໃນພາສາຍີ່ປຸ່ນ, ໃນພາສາອັງກິດ, ໃນພາສາຈີນ ມັນເປັນຄົນລະເລື່ອງກັນ, ບໍ່ແມ່ນນະ, ມັນອັນດຽວກັນ. ສະນັ້ນ ນີ້ຄືຂໍ້ທີໜຶ່ງເນາະ ທີ່ຂ້າພະເຈົ້າຢາກເນັ້ນໜັກວ່າ ສຳລັບຜູ້ໃດທີ່ຮຽນພາສາອັງກິດ ຄວນຈະເອົາໃຈໃສ່ໃນພາສາຕົວເອງກ່ອນຈັກເລັກນ້ອຍເນາະ, ບໍ່ເຖິງກັບວ່າຕ້ອງເຂົ້າໃຈໝົດ. ສະນັ້ນ ຢູ່ໃນວິດີໂອນີ້ເນາະ ຂ້າພະເຈົ້າຂໍຝາກພຽງແຕ່ສ່ຳນີ້ເນາະ, ກໍຄືຢາກໃຫ້ທຸກຄົນນັ້ນເຂົ້າໃຈຫຼັກການພື້ນຖານກ່ຽວກັບໄວຍາກອນລາວ ແລະ ນີ້ຄືຂໍ້ທີໜຶ່ງເນາະ ທີ່ເຮົາຄວນຈະແກ້ໄຂ. ດຽວເຈີກັນຢູ່ໃນວິດີໂອຖັດໄປເນາະ, ຢູ່ໃນ